ໂອເຄ ສະບາຍດີເນາະ ມາຢູ່ກັບຂ້ອຍ ມາຕາໂຊອີກແລ້ວ. ຂ້ອຍຈະມາພາທຸກຄົນເອົາບັນຊີ ຫຼືວ່າບັນຊີໃນໂບຣກຂອງ MH Market ໄປຜູກກັບ MT5 MT5 ຕົວນີ້ເລີຍເນາະ ວ່າມັນຕ້ອງຜູກຈັ່ງໃດເນາະ ດຽວຂ້ອຍຈະມາສອນໃຫ້ເນາະ. ໂອເຄ ກ່ອນອື່ນເລີຍໃຫ້ເຮົາເຂົ້າໄປທີ່ພອດໃນໂບຣກຂອງ MH Market ຂອງເຮົາກ່ອນເນາະ. ກ່ອນອື່ນເຮົາຕ້ອງມີພອດແບບນີ້ອອກມານີ້ນະ. ຄືເວລາທີ່ເຮົາສະໝັກ ແລະ KYC ທຸກຢ່າງເນາະ ມັນຈະສົ່ງຂໍ້ມູນໄປທາງ Gmail ຂອງເຮົາ. ທຸກຄົນຕ້ອງທຳຄວາມເຂົ້າໃຈເນາະ ສົ່ງໄປທາງອີເມວຂອງເຮົາປັບ ຈະເປັນເງິນສົດ. ອັນນີ້ກໍຄືບັນຊີແທ້ ອັນນີ້ເຮົາສາມາດ ຕົວນີ້ເປັນບັນຊີເດໂມເນາະຂອງຂ້ອຍ. ໂອເຄ ມັນກໍຄ້າຍໆຄືກັນ ມັນຄ້າຍໆຄືກັນເລີຍ. ເວົ້າງ່າຍຄືເຮົາແຄ່ເອົາພາສເວີດທີ່ວ່າໂບຣກສົ່ງໃຫ້ເຮົາໄປຜູກ. ໂອເຄ ກ່ອນອື່ນໃຫ້ເຮົາເຂົ້າໄປທີ່ Gmail ດຽວຂ້ອຍຈະສອນເປັນຄືເດໂມກໍໄດ້. ຄືເດໂມເນາະ ມັນຈະສົ່ງ ເຮົາສະໝັກແລ້ວປັບ ເດໂມມັນຈະສົ່ງເປັນແບບນີ້ມາເລີຍ ເປັນໜ້າຕັກແບບນີ້ເລີຍ. ແລ້ວກ່ອນອື່ນເນາະ ຄັນວ່າໃຜທີ່ມັນຍັງບໍ່ໄດ້ເພີ່ມໂບຣກຂອງ MH Market ເຮົາເຂົ້າໄປໃນ MT5 ເທື່ອ ເຮົາກະກົດຕົວນີ້ໄປເລີຍ ຄັດລອກຕົວນີ້. ໂອເຄ ຫຼັງຈາກທີ່ເຮົາຄັດລອກຕົວນີ້ແລ້ວປັບ ເຮົາກະເຂົ້າມາທີ່ MT5 ແລ້ວກະເຂົ້າມາບ່ອນນີ້ ແລ້ວກະເຂົ້າມາບ່ອນຈັດການບັນຊີ. ຄັນວ່າບາງຄົນທີ່ວ່າມັນຍັງບໍ່ໄດ້ເຄີຍມີບັນຊີເນາະ ມັນຈະຂຶ້ນໝາຍບວກ ໝາຍບວກແບບນີ້ ບໍ່ແມ່ນໜ້ານີ້ດອກເນາະ ໝາຍບວກໜ້າອື່ນ ແລ້ວເຮົາກໍກົດໝາຍບວກເຂົ້າໄປ. ແຕ່ຂອງຂ້ອຍມັນມີບັນຊີຢູ່ແລ້ວ ນີ້ຢູ່ເທິງນີ້ ໝາຍບວກເນາະ ອ້າຍນ້ອງເນາະ ກົດບວກປັບນີ້. ຕົວນີ້ແມ່ນຂ້ອຍເພີ່ມແລ້ວ ຕົວນີ້ຂ້ອຍເພີ່ມແລ້ວ. ແຕ່ຖ້າຄັນວ່າທຸກຄົນຍັງບໍ່ເພີ່ມ ມັນຈະບໍ່ຂຶ້ນມາໃຫ້ເຫັນຕົວໂບຣກຂອງ MH Market ຂອງເຮົາແບບນີ້. ໃຫ້ເຮົາກົດຄົ້ນຫາແບບນີ້ ຄັດລອກ ແລ້ວມັນຈະຂຶ້ນມາແບບນີ້ ເຫັນບໍ່? ແລ້ວເຮົາກົດເຂົ້າໄປເລີຍ. ຫຼັງຈາກນັ້ນມັນຈະຂຶ້ນມາໃຫ້ໃສ່ຄືໜ້າທີ່ຂ້ອຍສອນເປີດບັນຊີເດໂມເລີຍ ກໍຄືນີ້ ຕົວທີໜຶ່ງເລີຍກໍຄືໜ້າຂອງການໃສ່ຊື່ ກໍຄືຕົວນີ້ເລີຍ ນີ້ເນາະ. ຄັນເປັນເດໂມມັນກໍຈະເປັນຕົວນີ້ ຄັນເປັນບັນຊີຈິງ ເງິນແທ້ ມັນກໍຊິສົ່ງຕົວນີ້ມາເປັນແບບນີ້ຄືກັນເນາະ ແຕ່ວ່າມັນຈະບໍ່ບອກລະຫັດ. ບັນຊີຈິງມັນຕ້ອງໄດ້ໃສ່ລະຫັດທີ່ວ່າເຮົາເຂົ້າສູ່ລະບົບຂອງ MH Market ໃນການໃສ່ເຂົ້າໄປເນາະ. ກໍຄືຕົວນີ້ເດໂມ ເຮົາກໍຄັດລອກໄປ ແລ້ວເຮົາກໍວາງໃສ່ບ່ອນນີ້ເນາະ ວາງໃສ່ບ່ອນນີ້ ແລ້ວກໍສົມມຸດວ່ານີ້ວາງໃສ່ພາສເວີດ ພາສເວີດເຮົາກໍເອົາຕົວນີ້ມາ ນີ້ ຕົວນີ້ເລີຍ. ຕົວນີ້ເປັນບັນຊີເດໂມທີ່ຂ້ອຍສ້າງໄປເມື່ອກີ້ເນາະ ຄລິບກ່ອນຂ້ອຍ ກົດວາງໃສ່ປັບ ແລ້ວລົງຊື່ເຂົ້າໃຊ້ເລີຍ. ລົງຊື່ເຂົ້າໃຊ້ປັບ ມັນຈະເຂົ້າມາເປັນແບບນີ້ ນີ້ນະ ໜ້າຕົວນີ້ຂອງຂ້ອຍເລີຍ. ເງິນເດໂມມັນຈະເຂົ້າມາແບບນີ້ ແຕ່ວ່າຄັນເປັນບັນຊີຈິງ ມັນກໍຈະຂຶ້ນເປັນກະຮູບກະເປົາຢູ່ເທິງພີ້ເນາະ. ລາວກໍສາມາດມາອອກອໍເດີ ມາເຮັດອີ່ຫຍັງຕ່າງໆໄດ້. ສຳລັບໃຜທີ່ວ່າຍັງບໍ່ເຫັນ ເຂົ້າມາທຳອິດມັນຈະຂຶ້ນແບບນີ້ ແລ້ວຢາກເພີ່ມສະກຸນເງິນ ເຮົາກໍເພີ່ມຢູ່ນີ້ ແລ້ວກໍຢາກເບິ່ງກຣາຟອີ່ຫຍັງຕ່າງໆ ເຮົາກໍເຂົ້າມາເບິ່ງຢູ່ນີ້. ແລ້ວເວລາທີ່ເຮົາຈະທຳການຊື້ຂາຍ ຫຼື ອີ່ຫຍັງຕ່າງໆ ໃຫ້ເຮົາກົດໄປທີ່ດ້ານເທິງນີ້ເນາະ ກົດໄປປັບ ມັນຈະຂຶ້ນມາໃຫ້ເຮົາເຮັດທຸລະກຳຊື້ຂາຍ ເຮົາກໍກົດ ເຮົາກໍວິເຄາະກຣາຟ. ຕົວນີ້ກໍຄືໃຫ້ທຸກຄົນມາເທຣດເບິ່ງກ່ອນ ເທຣດທົດສອບກ່ອນໜ້ອຍໜຶ່ງ ແລ້ວຈຶ່ງໄປສຶກສາ. ຂັ້ນຕອນຂອງການສຶກສາຍັງບໍ່ໄດ້ຢູ່ໃນຂັ້ນຕອນນີ້ ຂັ້ນຕອນນີ້ພຽງເປັນການໃຫ້ທຸກຄົນເຂົ້າເຖິງ ກໍຄືງ່າຍໆເລີຍ ກໍຄືໃຫ້ເຂົ້າມາເທຣດທົດລອງລະບົບ ກົດບາຍໄປປັບ ແລ້ວກະໜ້າອອກ ໜ້າເຮັດຢຸດອໍເດີ ຫຼື ອີ່ຫຍັງຕ່າງໆ ເຮົາມາເບິ່ງໜ້ານີ້. ໂອເຄ ຊູມເຂົ້າໄປບາດນີ້ ແລ້ວເຮົາກໍສາມາດປັບທາມເຟຣມໄດ້ວ່າຢາກເບິ່ງໂຕຈັກນາທີ ໂຕ 5 ໂຕ 10 ນາທີ ໂຕ 15 ໂຕ 1 ເດືອນ ໂຕ 1 ປີ ອີ່ຫຍັງຕ່າງໆ ຊີ້ ເຮົາກໍສາມາດເບິ່ງໄດ້ນະ ຜົນປະກອບການ 1 ປີເປັນຈັ່ງໃດ. ແຕ່ວ່າສ່ວນຫຼາຍຂ້ອຍຈະໃສ່ໂຕ 15 ນາທີກັບ 5 ນາທີຫຼາຍກ່ອນເນາະ. ໂອເຄ ແລ້ວເຮົາກໍເຂົ້າມານີ້ ໜ້ານີ້ ກໍຄືຄັນເຮົາບວກ ມັນກໍຈະຂຶ້ນຢູ່ນີ້. ຕົວນີ້ເປັນຄຳນວນເປັນໂດລາເລີຍເນາະ ກໍຄື 0.40 ໂດລານີ້ ກໍຄື 0.40 ໂດລາຂອງແທ້. ເຮົາຢາກປິດອໍເດີ ເຮົາກໍກົດສາມຂີດຢູ່ເທິງນີ້. ສົມມຸດວ່າອໍເດີເຮົາຂຶ້ນມາບວກຊີ້ເນາະ ເຮົາຢາກປິດອໍເດີ ເຮົາກໍກົດໄປ ມັນຈະໄປຂຶ້ນມານີ້ອີກວ່າ ປິດອໍເດີກຳໄລຫຼືບໍ່ຊີ້ນະ. ຄັນເຮົາຢາກປິດອໍເດີ ເຮົາກໍກົດປິດຊະນະໄປເລີຍ. ໂອເຄ ແລ້ວເຈີກັນໃໝ່ຄລິບໜ້າເນາະ. ສຳລັບໃຜທີ່ວ່າຍັງຜູກບັນຊີບໍ່ເປັນ ມັນງ່າຍໆ ມັນບໍ່ໄດ້ຍາກອີ່ຫຍັງຫຼາຍ.